ເຈົ້າບັກໃຫຍ່ ບັກໃຫຍ່. ເອົາຫານຳມາພີ່ຊ້ຳ ເຊືອກໄວ້. ດອກບັກໃຫຍ່ ຂາບັກໃຫຍ່. ພຸ້ນນະ ຄວາມໃຫຍ່ນະ. ນີ້ ນີ້ ໂອ້ໂຫ ຂາບັກໃຫຍ່. ໂອ້ຍ. ໂອ້ໂຫ ຄວາມໃຫຍ່. ໄດ້ຊ່ຳນີ້ມື້ນີ້ນະ. ສະຫຼຸບຜົນຂອງການໄປເກັບເຫັດມື້ນີ້ ທ່ານຜູ້ຊົມເບິ່ງ ໄດ້ເຫັດຂົມເນາະ ໄທເພິ່ນຮ້ອງເຫັດຢູຄາ ແຕ່ວ່າລາວເຮົາ ເຮົາເອີ້ນວ່າເຫັດເຜິ້ງຂົມ ຄືເຫັດເຜິ້ງຂ່າແຫຼະທ່ານຜູ້ຊົມ. ໄດ້ຢູ່ປ່າ ປ່າກະທິນນະລົງພຸ້ນ ແລະ ທາງຫໍພັກເກົ່າພຸ້ນ ທ່ານຜູ້ຊົມ ພຸ້ນ ປ່າທາງພຸ້ນ ພຸ້ນ ປ່າທາງພຸ້ນເນາະ ໄປເກັບມາ ເລາະໄປທາງພຸ້ນແຫຼະ ບັກຫຼາຍໆ ທ່ານຜູ້ຊົມ ຫຼາຍຄົນເກັບໄດ໋ເນາະ ຫຼາຍຄົນເກັບ ແຕ່ວ່າຂ້າພະເຈົ້າຍັງໄດ້ຊ່ຳນີ້ ທ່ານຜູ້ຊົມ ຜູ້ດຽວເກັບ ບໍ່ໄດ້ຖ່າຍໃຫ້ທ່ານຜູ້ຊົມເບິ່ງ ຖ່າຍຕັ້ງແຕ່ຕົ້ນຄລິບ ເພາະວ່າມັນຍຸງຫຼາຍແດ່ທ່ານຜູ້ຊົມ. ເກັບມາໄດ້ຊ່ຳນີ້ເນາະ ກະດີໃຈ ເພາະວ່າເຮົາຫາດ້ວຍຕົວເອງເດ້ທ່ານຜູ້ຊົມ ບໍ່ແມ່ນຜູ້ອື່ນຫາໃຫ້ ເຮົາຫາເອງ. ນີ້ຄືຜົນງານຂອງເຮົາເນາະ. ບາດນີ້ຕົກຂອງແທ້ ບາດນີ້ທ່ານຜູ້ຊົມ ນີ້ນະ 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 ຂອງແທ້ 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 ເຫັດປວກຂາວທ່ານຜູ້ຊົມ. ເຫັດປວກຈອມຂາວເດີ ນີ້ນະ. ໄປເຫັນເຈືອກເຜືອກຢູ່ທ່ານຜູ້ຊົມ ໝູ່ໜຶ່ງ ໝູ່ບັກໃຫຍ່ ເກັບເອົາ ເກັບເອົາຜູ້ດຽວ ບໍ່ປາກເດ້ທ່ານຜູ້ຊົມ ຢ້ານຜູ້ອື່ນໄດ້ຍິນ. ເກັບກອງ ເກັບກອງເລີຍ ບໍ່ມີກະຕ່າໃສ່ ເກັບກອງ ເກັບກອງ ເກັບກອງໄວ້ ແລ້ວຈັ່ງໄປເກັບນຳຫຼັງ. ຍັງໄດ້ຫຼາຍຊ່ຳນີ້ທ່ານຜູ້ຊົມ ຖືວ່າໂຊກດີມື້ນີ້ ກະຊິໄດ້ກິນແຈ່ວເຫັດປວກທ່ານຜູ້ຊົມ. ນອກຈາກແຈ່ວເຫັດປວກກະຊິໄດ້ກິນແກງເຫັດຂົມນຳພ້ອມ. ແຕ່ວ່າບໍ່ຮູ້ເຮັດທ່ານຜູ້ຊົມເອີຍ ຈັກຊິເຮັດຈັ່ງໃດ ບໍ່ຮູ້ເຮັດ ເຫັດຂົມນີ້ນະ. ຊຸດກ່ອນເກັບບາບາກຫຼາຍໆເນາະ ກະແບ່ງໃຫ້ຄົນອື່ນແດ່ ແຕ່ວ່າຊຸດນີ້ເກັບໄດ້ຊ່ຳນີ້ ຜູ້ດີຄູ່ໜຶ່ງທ່ານຜູ້ຊົມ. ກະຊິລອງເຮັດເບິ່ງ ຜູ້ລາງຄົນວ່າໃສ່ເກືອແດ່ ໃສ່ໃບໝາກສີດາແດ່ວ່າຊັ້ນ ໃສ່ກ້ານກ້ວຍແດ່ວ່າຊັ້ນ ຊິລອງເຮັດເບິ່ງທ່ານຜູ້ຊົມ. ແຕ່ກ່ອນອື່ນໝົດກະຊິເອົາໂຕນີ້ກ່ອນ ໂຕທີ່ມັກ ອັນນີ້ນະ ມັກສຸດນີ້ນະເນາະທ່ານຜູ້ຊົມ. ກະຄິດວ່າຫຼາຍໆທ່ານກະຊິມັກເນາະ. ສຳລັບຄລິບນີ້ກະຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກ ກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ເນາະ. ສຳລັບຄລິບນີ້ແມ່ນເອົາເຫັດມາໃຫ້ທ່ານຜູ້ຊົມເບິ່ງ ກະຫວັງວ່າຫຼາຍໆທ່ານຊິມັກເນາະທ່ານຜູ້ຊົມເນາະ. ບາຍບາຍ.